ສະບາຍດີປີໃໝ່ລາວມື້ທີ 2 ດຽວຈະເບິ່ງບັນຍາກາດຢູ່ແຂວງສະຫວັນນະເຂດ ນະຄອນໄກສອນຂອງເຮົາເປັນແນວໃດ. ໂອ້ ຄືມາງຽບເຫງົາແທ້ກໍບໍ່ຮູ້ ການທ່ຽວການຫຼິ້ນປີນີ້ ມັນມີຫຼາຍປັດໄຈເນາະ. ດຽວຈະໃຫ້ເບິ່ງ ນີ້ຄືເສັ້ນທາງໄປວົງວຽນອົງໝາງເດີ ຮູ້ສຶກວ່າໂລ່ງເລີຍ. ມື້ນີ້ເປັນມື້ທີ 2 ຂອງມື້ປີໃໝ່ລາວແລ້ວ ບາງທີອາດຈະຍັງເປັນເວັນເກີນໄປເນາະ ຄົນຍັງບໍ່ຄ່ອຍອອກມາທ່ຽວມາຫຼິ້ນ ຫຼືມາຫົດນ້ຳກັນ. ສຳລັບປີນີ້ມັນແປກຫູແປກຕາກວ່າປີກ່ອນຫຼາຍ ເສັ້ນທາງກໍຈະໂລ່ງເລີຍເສັ້ນທາງ. ຊ່ວງນີ້ໂມງນີ້ໝູ່ເພື່ອນທຸກຄົນຕັ້ງວົງຢູ່ແຈໃດເດ? ນີ້ແມ່ນສີ່ແຍກອົງໝາງເດີ. ປົກກະຕິຢູ່ບ່ອນນີ້ຈະແອອັດດ້ວຍລົດແລ່ນວົນວຽນໄປວົນວຽນມາ ແຕ່ວ່າມື້ນີ້ຮູ້ສຶກວ່າໂລ່ງແຮງຂະໜາດເລີຍ. ອັນນີ້ມັນຄົງຈະບົ່ງບອກເຖິງເສດຖະກິດ ການຫາເງິນຫາຄຳຂອງບ້ານເຮົາຕິບໍເນາະ. ດຽວຈະພາແລ່ນເຂົ້າໄປໃນໂຊນໃນເມືອງ ໂຊນທີ່ທຸກປີເນາະ ບຸນຫົດນ້ຳຕ້ອງແໜ້ນ ແລະ ແອອັດທີ່ສຸດ. ປີນີ້ພິເສດ ມີບູດເບຍມາຈັດຢູ່ຕະຫຼາດເກົ່າ. ເບິ່ງ ເຮົາຈະພາໄປເລາະເບິ່ງວ່າເປັນແນວໃດໂຊນຕະຫຼາດເກົ່ານະ. ນີ້ແຫຼະ ເສັ້ນທີ່ເຂົາວ່າແອອັດທີ່ສຸດໃນການສັນຈອນ ການຫຼິ້ນບຸນຫົດນ້ຳຂອງທຸກປີ. ເບິ່ງເອົາປີນີ້ ໂອ້ຍ ງຽບແບບນີ້ເລີຍບໍ? ບອກກ່ອນເດີ ນີ້ແຫຼະເຂົາຮ້ອງວ່າເສັ້ນເຂົ້າສານຂອງແຂວງສະຫວັນນະເຂດເຮົານີ້ແຫຼະ ເສັ້ນທີ່ມີການຫຼິ້ນບຸນຫົດນ້ຳຄຶກຄື້ນທີ່ສຸດ ແລ້ວກໍມ່ວນທີ່ສຸດ. ນັກທ່ອງທ່ຽວທຸກຄົນນະມຸ່ງໜ້າມາສູ່ແຂວງສະຫວັນນະເຂດ ກໍມາຫາຈຸດນີ້ແຫຼະ. ແຕ່ບໍ່ຮູ້ວ່າເປັນຫຍັງເນາະ ໂອ້ ຄືມາໜັກໜ່ວງແທ້ເດ. ມາເດີ ມາເດີໝູ່ເພື່ອນ ອອກມາທ່ຽວຫຼິ້ນບຸນຫົດນ້ຳນຳກັນ. ມື້ນີ້ກໍມື້ທີ 2 ແລ້ວ. ສຳລັບໝູ່ເພື່ອນຄົນໃດທີ່ເດີນທາງໄປເຮັດວຽກຢູ່ໄທ ທີ່ກັບມາແລ້ວ ເຂົ້າມາທ່ຽວມາຫຼິ້ນນຳກັນໄດ້ເດີ. ເຫັນໃບປະກາດແຈ້ງການອອກມາໃໝ່ແລ້ວ ເພິ່ນວ່າໃຫ້ເປີດໄດ້ຮອດ 11 ໂມງ ບໍ່ໄດ້ປິດໄວແບບເກົ່າເດີ. ມາ ມາໝູ່ເພື່ອນ ໃຜຢູ່ຈຸດໃດຢ່າລືມເດີ ທັກທາຍທວງຮ້ອງຫາກັນແດ່ ດຽວຈະໄປຢາມໄປຫຼິ້ນນຳ. ນີ້ຮອດຈຸດຂອງບໍລິສັດເບຍລາວ ເພິ່ນມາຈັດບູດເບຍ ງານບູດເບຍເບຍລາວຂອງເພິ່ນ ເຊິ່ງປີນີ້ເພິ່ນຈັດຢູ່ຕະຫຼາດເກົ່າ. ການປະດັບປະດາຂອງບໍລິສັດເບຍລາວ ບໍລິເວນທາງເຂົ້າກໍຈະປະມານນີ້ແຫຼະ ເພິ່ນໃສ່ທຸງ. ດຽວຊິພາໄປເບິ່ງໜ້າງານຂອງບໍລິສັດເບຍລາວ. ດ້ານໃນເຫັນນັກດົນຕີເພິ່ນກຳລັງຕຽມພ້ອມເລີຍ ກຳລັງຊ້ອມດົນຕີກັນຢູ່. ງານປີນີ້ເພິ່ນຈັດຢູ່ ເລີ່ມສະຕາດຢູ່ຫວ່າງຕະຫຼາດເກົ່ານີ້ແຫຼະ. ນີ້ຄືຈຸດທີ່ເພິ່ນຈະຈັດງານເດີ ມື້ແລງນີ້. ດຽວຈະພາເຂົ້າໄປເບິ່ງວ່າເປັນແນວໃດ. ເຊິ່ງທາງເຂົ້າງານຂອງເພິ່ນແມ່ນເຂົ້າມາດ້ານທາງຫຼັງເດີ. ທາງເຂົ້າເພິ່ນຈະຈັດຢູ່ສອງທາງ ກໍຄືດ້ານຂ້າງກັບດ້ານຫຼັງ. ຫາກທາງຫຼັກໆແມ່ນທາງດ້ານຫຼັງແບບນີ້ແຫຼະ. ໂອ້ ເພິ່ນຈັດທາງເຂົ້າງາມຫຼາຍ ເປັນອຸໂມງ ເປັນປະຕູເຂົ້າຄັກແນ່. ໂອ້ຍ ຄັກອີ່ຫຼີ ງາມໆ. ມາເດີ ມື້ແລງ ອາກາດເຢັນໆລົງເລັກນ້ອຍໜຶ່ງ ແລ້ວອອກມາທ່ຽວນຳກັນເດີ. ນີ້ແມ່ນໂຊນຕະຫຼາດເກົ່າເດີໝູ່ເພື່ອນທຸກຄົນ ມາໃຫ້ຖືກຈຸດຖືກບ່ອນ. ນັກຮ້ອງຈາກວຽງຈັນເດີ ເພິ່ນລົງມາກໍຫຼາຍຄົນຢູ່ ມີທັງຕ່າຍອາກາດ ແລ້ວກໍນັກຮ້ອງອີກຫຼາກຫຼາຍຄົນເດີ ດີເຈພ້ອມ ລະບົບແສງສີສຽງ ທີ່ຂາດບໍ່ໄດ້ກໍຄືນ້ຳ. ໂອ້ ສຸດຍອດຫຼາຍ ເພິ່ນຕຽມໄວ້ພ້ອມຈາກບໍລິສັດເບຍລາວ. ດຽວເຮົາຈະພາໄປມຸ່ງໜ້າເຂົ້າສູ່ດ້ານໃນເມືອງເດີ. ແລະ ຖະໜົນໂຕນີ້ແມ່ນ ຖະໜົນເສັ້ນນີ້ແມ່ນທຸກປີຈະເປັນຖະໜົນທີ່ແອອັດ ແລະກະຄຶກຄື້ນທີ່ສຸດໃນການຫຼິ້ນປີໃໝ່. ແຕ່ປີນີ້ບໍ່ຮູ້ວ່າເປັນຫຍັງ ຮູ້ສຶກວ່າງຽບເຫງົາໄປເລັກນ້ອຍ ບໍ່ເລັກນ້ອຍ ຫຼາຍໆເລີຍ. ເຫັນບໍ່ ນີ້ແມ່ນເຄື່ອງໝາຍທີ່ບອກໃຫ້ຮູ້ວ່າເຮົາກຳລັງຈະເຂົ້າງານປີໃໝ່ລາວ. ຖະໜົນຄົນເດີນ ຖະໜົນເຂົ້າສານ ຫຼື ຖະໜົນເຂົ້າໜຽວ. ກ່ອນເຂົ້າມາກໍຜ່ານອຸໂມງນ້ຳຊະກ່ອນ. ສອງຂ້າງທາງກໍຕຽມລະມື້ແລງນີ້. ສຳລັບປີນີ້ອາດຈະເບົາບາງລົງໄປໜ້ອຍໜຶ່ງ ແຕ່ກໍຍັງຄຶກຄື້ນຄືເກົ່າຢູ່ຕິເນາະ ມື້ແລງນີ້. ອອກມາເດີ ມາທ່ຽວນຳກັນ. ດຽວມື້ແລງເຮົາຈະມາຈັບພາບ ຈັບບັນຍາກາດ ຖ່າຍມາສູ່ໝູ່ເພື່ອນເບິ່ງນຳກັນອີກເດີ ມື້ແລງເດີ. ປະມານ 6-7 ໂມງ ຊິອອກມາເລາະອີກລອບໜຶ່ງ. ຍາມນີ້ບໍ່ໄຫວແດດ ຂໍກັບໄປພັກຜ່ອນກ່ອນ ໄປເລາະສົງນ້ຳພະກັບເຂົາກ່ອນເນາະ. ໃຜແນ່ເນາະ ຍັງບໍ່ໄດ້ໄປສົງນ້ຳພະລະ ຂ້ຽວໄປເດີ. ປະເພນີຊາວພຸດແບບເຮົາຂາດບໍ່ໄດ້ ປີໃໝ່ລາວກໍຕ້ອງສົງພະ ຫຼື ສົງໃຫ້ພໍ່ແມ່ກາບໄຫວ້ ຂໍອະໂຫສິກຳເນາະ ຕະຫຼອດປີທີ່ຜ່ານມາທີ່ເຮັດນຳບໍ່ດີ.